ສູນຄົ້ນຄວ້າປ່າໄມ້ ສະຖາບັນຄົ້ນຄວ້າກະສິກຳປ່າໄມ້ ແລະ ພັດທະນາຊົນນະບົດ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຈັດກິດຈະກຳກາເບ້ຍໄມ້ໃຫ້ແກ່ນັກສຶກສາມະຫາວິທະຍາໄລແຫ່ງຊາດ ແລະ ນັກສຶກສາຈາກມະຫາວິທະຍາໄລຜູ້ຍິງຂອງເຊອຸນ ສາທາລະນະລັດເກົາຫຼີ. ກິດຈະກຳດັ່ງກ່າວໄດ້ຈັດຂຶ້ນໃນວັນທີ 24 ມັງກອນ 2026 ທີ່ສູນຄົ້ນຄວ້າປ່າໄມ້ ສະຖາບັນຄົ້ນຄວ້າກະສິກຳ ປ່າໄມ້ ແລະ ພັດທະນາຊົນນະບົດ ກະຊວງກະສິກຳ ແລະ ສິ່ງແວດລ້ອມ. ປະລິນຍາເອກ ສິງກອນ ໄຊຍະລາດ ຮອງຫົວໜ້າສູນຄົ້ນຄວ້າປ່າໄມ້ ສະຖາບັນຄົ້ນຄວ້າກະສິກຳ ປ່າໄມ້ ແລະ ພັດທະນາຊົນນະບົດ ໃຫ້ຮູ້ວ່າ ກິດຈະກຳກ້າເບ້ຍໄມ້ຄັ້ງນີ້ ເພື່ອໃຫ້ນັກສຶກສາໄດ້ຮຽນຮູ້ເຕັກນິກໃນການກ້າເບ້ຍໄມ້ທີ່ຖືກວິທີ. ນອກຈາກນີ້ ຍັງເປັນການແລກປ່ຽນບົດຮຽນໃນການຮັກສາສິ່ງແວດລ້ອມ ປະກອບສ່ວນອັນສຳຄັນໃນການອະນຸລັກ, ຄຸ້ມຄອງ ແລະ ນຳໃຊ້ຊັບພະຍາກອນປ່າໄມ້ ໃຫ້ໄປຕາມທິດສີຂຽວ, ທັນສະໄໝ ແລະ ຍືນຍົງ. ໃນການຈັດກິດຈະກຳຄັ້ງນີ້ເນາະ ເພື່ອໃຫ້ນັກຮຽນໄດ້ມີຄວາມສາມາດໃນການແລກປ່ຽນບົດຮຽນ ກິດຈະກຳການກ້າເບ້ຍໄມ້ ແລະກະຮັກສາສິ່ງແວດລ້ອມໄປພ້ອມກັນເນາະ ເຮັດໃຫ້ນັກຮຽນຮູ້ເຕັກນິກຂອງການກ້າເບ້ຍໄມ້ໃຫ້ມັນມີຄຸນນະພາບດີ ທີ່ວ່າພວກເຮົາໄດ້ຈັດຝຶກສອນໃນທຸກໆປີເນາະ. ເຮົາມີການຮ່ວມມືກັນກັບມະຫາວິທະຍາໄລເຊອຸນ ນັກສຶກສາໄດ້ມາແລກປ່ຽນບົດຮຽນກັບພວກເຮົາເນາະ ເພື່ອຮຽນຮູ້ໃຫ້ເຂົາເຈົ້າມີແນວຄວາມຄິດຮັກສາເບ້ຍໄມ້ ແລະກະຮັກສາສິ່ງແວດລ້ອມໄປພ້ອມກັນ ໃນລັກສະນະ ໃນພ້ອມດຽວກັນນັ້ນ ກໍເພື່ອເຊື່ອມສານຄວາມສາມັກຄີຂອງນັກຮຽນກັບວິຊາການພວກເຮົາ ແລະກະແລກປ່ຽນຖອດທອດບົດຮຽນກັບລະຫວ່າງວິຊາການຂອງພວກເຮົາກັບນັກສຶກສາຈາກມະຫາວິທະຍາໄລຍິງຂອງເກົາຫຼີໃນເທື່ອນີ້. ຕົ້ນໄມ້ເນາະ ມີຄວາມສຳຄັນຫຼາຍຕໍ່ກັບສິ່ງແວດລ້ອມຂອງພວກເຮົາ. ໃນປັດຈຸບັນນີ້ທັງໂລກກໍຮ້ອນຂຶ້ນຫຼາຍເນາະ ແລ້ວກະຈຳນວນຄົນກໍເພີ່ມຂຶ້ນ ເຮັດໃຫ້ສະພາບແວດລ້ອມບໍ່ດີ ແລ້ວກະຕົ້ນໄມ້ ເຮົາປູກຕົ້ນໄມ້ ເຮົາກໍຊ່ວຍໃຫ້ເຮົາຮັກສາສິ່ງແວດລ້ອມ ມັນເພີ່ມອຸນຫະພູມທີ່ເຢັນຂຶ້ນ ແລ້ວກະຊ່ວຍໃນການຮັກສາພື້ນທີ່ດິນເນາະ ແລ້ວກະອາກາດຕ່າງໆ ແລ້ວກະຕົ້ນໄມ້ກໍຍັງມີຄຸນປະໂຫຍດຫຼາຍຢ່າງເນາະ ເປັນຕົ້ນວ່າອາຫານບໍ ຫຼືວ່າຕົ້ນໄມ້ໃຫ້ຮົ່ມເງົາຕ່າງໆ ທີ່ຮັກສາສິ່ງແວດລ້ອມຫັ້ນ ແລະ ອີກຢ່າງໜຶ່ງ ຕົ້ນທີ່ມັນໃຫຍ່ເນາະ ເຮົາກໍສາມາດເອົາໄປແປຮູບ ໄປເຮັດເຟີນີເຈີ ໄປເຮັດເຮືອນ ເຮັດຫຍັງຕ່າງໆກໍໄດ້ເນາະ. ນອກຈາກນີ້ ຕົ້ນໄມ້ກໍຊ່ວຍໃຫ້ເຮົາມີອາກາດຫາຍໃຈ ຕໍ່ກັບສະພາບແວດລ້ອມ ຜະລິດອົກຊີເຈນເນາະ ໃຫ້ເຮົາຫາຍໃຈຕ່າງໆ ແລ້ວກໍເປັນພືດອາຫານສັດຕ່າງໆຫຼາຍຢ່າງເນາະ ທີ່ມີຄຸນປະໂຫຍດທີ່ນັບບໍ່ໄດ້ເນາະ. ເພາະສະນັ້ນເຮົາຕ້ອງປູກຕົ້ນໄມ້ຊ່ວຍກັນໃນມື້ນີ້. ເຂົ້າຮ່ວມກິດຈະກຳຄັ້ງນີ້ມີນັກສຶກສາທັງໝົດເກືອບ 30 ກວ່າຄົນ. ໃນນີ້ນັກສຶກສາຈາກມະຫາວິທະຍາໄລຜູ້ຍິງເຊອຸນ ສາທາລະນະລັດເກົາຫຼີ 20 ຄົນ, ເຊິ່ງຜ່ານກິດຈະກຳຄັ້ງນີ້ເຮັດໃຫ້ເຂົາເຈົ້າໄດ້ຮຽນຮູ້ເຕັກນິກສຳຄັນໃນການກ້າເບ້ຍໄມ້. ສິ່ງສຳຄັນໄດ້ລົງປະຕິບັດຕົວຈິງໃນການກ້າເບ້ຍໄມ້. 안녕하세요. 서울여자대학교에서 미디어를 전공하고 있는 피진현이라고. ລາວຊື່ຊີຮອນພີເນາະ ເປັນນັກສຶກສາຈາກມະຫາວິທະຍາໄລຜູ້ຍິງເຊອຸນ ແລ້ວກະຮູ້ສຶກດີໃຈຫຼາຍທີ່ໄດ້ເຂົ້າຮ່ວມກິດຈະກຳໃນເທື່ອນີ້ ແລ້ວກະມະຫາວິທະຍາໄລຂອງເຮົາໄດ້ຮ່ວມກັບສູນກ້າເບ້ຍໄມ້ນະຫຼາຍປີແລ້ວເນາະ ແລ້ວກະຂ້າພະເຈົ້າຮູ້ສຶກດີໃຈທີ່ໄດ້ມາເຂົ້າຮ່ວມກິດຈະກຳໃນເທື່ອນີ້ ແລ້ວກະຫວັງວ່າໂດຍຜ່ານກິດຈະກຳໃນເທື່ອນີ້ຈະເຮັດໃຫ້ຢູ່ປະເທດລາວມີຕົ້ນໄມ້ຫຼາຍຂຶ້ນ ແລ້ວກະເປັນປະເທດທີ່ສວຍງາມ ແລ້ວກະອະນາຄົດກະຢາກມາເຮັດກິດຈະກຳອີກ. 그래서 나무가 정말 소중한 생명이라고 생각합니다. ຄືຂ້າພະເຈົ້າຮູ້ສຶກດີໃຈທີ່ໄດ້ເຂົ້າຮ່ວມກິດຈະກຳໃນເທື່ອນີ້ນະ ເພາະວ່າເປັນກິດຈະກຳຂອງມະຫາວິທະຍາໄລຜູ້ຍິງເນາະ ກັບສູນຄົ້ນຄວ້າປ່າໄມ້ນະ ທີ່ເຂົາເຈົ້າໄດ້ຮ່ວມມືກັນເປັນເວລາດົນແລ້ວ. ສຳລັບກິດຈະກຳທີ່ພວກເຮົາໄດ້ເຮັດມື້ນີ້ແມ່ນກ່ຽວກັບການປະສົມດິນເນາະ ມາຮຽນຮູ້ກ່ຽວກັບການປະສົມດິນ ແລ້ວກະຜອງເບົ້າເນາະ. ຫຼັງຈາກນັ້ນພວກເຮົາຈະມີການກ້າເບ້ຍໄມ້ນ້ອຍແດ່ ແລ້ວກະປີນີ້ທີມຂອງພວກເຮົາແມ່ນມາກ້າເບ້ຍໄມ້ນ້ອຍ ແລ້ວກະປີໜ້າແມ່ນຈະມີອີກນັກສຶກສາຄົນອື່ນມານະ ເຂົາເຈົ້າຈະໄດ້ປູກເບ້ຍໄມ້ ແລ້ວກະຈະເຮັດໃຫ້ເປັນປ່າ. 나무가 크면은 이거 이제 숲으로 조성하는 활동을 하려고. ກິດຈະກຳຄັ້ງນີ້ນອກຈາກຈະເຮັດໃຫ້ນັກສຶກສາ ກໍຄືໄວໜຸ່ມ ມີໂອກາດໃນການຮຽນຮູ້ເຕັກນິກການກ້າເບ້ຍໄມ້ແລ້ວ, ຍັງເປັນການປູກຈິດສຳນຶກໃຫ້ເຂົາເຈົ້າເຫັນໄດ້ຄວາມສຳຄັນຂອງຕົ້ນໄມ້, ເພາະຕົ້ນໄມ້ ເຮັດໃຫ້ມີອາກາດບໍລິສຸດ ແລະ ມີຄວາມສຳຄັນຕໍ່ສິ່ງທີ່ມີຊີວິດ. ຖ້າທຸກຄົນຮ່ວມກັນໃນການປູກ ແລະ ດູແລຮັກສາຕົ້ນໄມ້ ຈາກຕົ້ນໜຶ່ງຈົນກາຍເປັນປ່າໄມ້, ກໍຈະເຮັດໃຫ້ເກີດມີສະພາບແວດລ້ອມທີ່ດີຕໍ່ການດຳລົງຊີວິດຂອງສິ່ງທີ່ມີຊີວິດ.